ປີ 2025 ນະຄອນໄກສອນສາມາດກັກຍຶດສິນຄ້າເສື່ອມຄຸນນະພາບ 38 ລາຍການ, ລວມມູນຄ່າ 273 ລ້ານກວ່າກີບ. ທ່ານ ທິດຕະພອນ ໂກດວົງສີ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້ານະຄອນໄກສອນ ລາຍງານຕໍ່ກອງປະຊຸມສະຫຼຸບຕີລາຄາຄືນ ການຈັດຕັ້ງປະຕິບັດວຽກງານອຸດສາຫະກຳ ແລະ ການຄ້າປະຈຳປີ 2025 ແລະ ທິດທາງແຜນການປີ 2026 ວັນທີ 6 ກຸມພາ 2026 ຜ່ານມານີ້ວ່າ ການຈັດຕັ້ງປະຕິບັດວຽກງານໃນຜ່ານມາສະແດງອອກດັ່ງນີ້: ໄດ້ຄຸ້ມຄອງການເກັບລາຍຮັບຄ່າທຳນຽມ, ຄ່າບໍລິການຕ່າງໆ ເພື່ອມອບເຂົ້າງົບປະມານຂອງນະຄອນ ປະຕິບັດໄດ້ 98.9 ລ້ານກວ່າກີບ, ໃນນັ້ນມີຄ່າທຳນຽມ 33.9 ລ້ານກວ່າກີບ, ເທົ່າກັບ 113 ເປີເຊັນຂອງແຜນການ, ຄ່າບໍລິການ 65 ລ້ານ, ເທົ່າກັບ 100 ເປີເຊັນຂອງແຜນການ. ວຽກງານການຄຸ້ມຄອງໂຮງງານອຸດສາຫະກຳປຸງແຕ່ງທົ່ວນະຄອນມີ 274 ຫົວໜ່ວຍ, ມີຂະໜາດນ້ອຍແບບຄອບຄົວມີ 119 ຫົວໜ່ວຍ, ໄດ້ຕໍ່ໃບຢັ້ງຢືນດຳເນີນກິດຈະການໂຮງງານປີ 2025 ໄດ້ທັງໝົດ 152 ຫົວໜ່ວຍ, ເທົ່າກັບ 98.7 ເປີເຊັນ, ສັ່ງຢຸດໂຈະຊົ່ວຄາວ ແປດຫົວໜ່ວຍ, ສ້າງຕັ້ງໃໝ່ ແປດຫົວໜ່ວຍ, ໄດ້ລົງກວດກາສິນຄ້າເສື່ອມຄຸນນະພາບ, ສິນຄ້າໝົດອາຍຸ, ສິນຄ້າເກີນຫ້າມ ແລະ ສິນຄ້ານອກລະບົບຢູ່ທ້ອງຕະຫຼາດ ແລະ ບັນດາຮ້ານຄ້າເປົ້າໝາຍ ຫ້າຄັ້ງ, ສາມາດກັກຍຶດສິນຄ້າເສື່ອມຄຸນນະພາບ 38 ລາຍການ, ລວມມູນຄ່າ 273 ລ້ານກວ່າກີບ ແລະ ໄດ້ລົງຮ່ວມກັບເຈົ້າໜ້າທີ່ພະແນກອຸດສາຫະກຳ ແລະ ການຄ້າ ລົງກວດກາ, ເກັບກຳຂໍ້ມູນ ແລະ ແກ້ໄຂຄົນຕ່າງປະເທດທີ່ມາລົງທຶນຄ້າຂາຍ, ດຳເນີນທຸລະກິດບໍ່ຖືກຕ້ອງພາຍໃນນະຄອນໄດ້ 186 ຫົວໜ່ວຍ. ສ່ວນວຽກງານດ້ານອື່ນໆ ກໍສາມາດຈັດຕັ້ງປະຕິບັດມີຜົນສຳເລັດຕາມຄາດໝາຍ. ຈາກນັ້ນ ໄດ້ນຳເອົາສິນຄ້າເສື່ອມຄຸນນະພາບມາທຳລາຍປະກອບມີ ນ້ຳຫວານອັດລົມ, ຄຣີມຊອງແຕງໂມ, ໂລຊັນຜິວໃສ, ເຊຣັມທາໜ້າ, ສະບູຂັດຜິວ, ເຂົ້າໜົມອົບ, ຄຣີມກັນແດດ, ເຂົ້າໜົມຊັອກໂກແລັດເບີເກີ, ໄນໂຕຣເຈນ, ສະບູລ້າງໜ້າ, ກາເຟລວມ, ຄຣີມທາໜ້າລວມ ແລະ ອື່ນໆຕື່ມອີກ.